today. ອາເມນ. ຮາເລລູຍາ ຂອບຄຸນພະເຢຊູ. ຂອບພະຄຸນ. ຮາເລລູຍາ. Thank you, Jesus. ເມື່ອພະເຈົ້າເຕີມເຕັມຊັບສົມບັດໃຫ້ພວກເຮົາ ຄວາມຝັນຂອງພວກເຮົາຈະເປັນຈິງ. ພວກເຮົາຈະຮ້ອງເພງພະລັດສະໝີໃຫ້ກັບພະເຈົ້າຂອງພວກເຮົາ. ພວກເຮົາຈະຊົມຊື່ນຍິນດີໃນການບັງເກີດຂອງພະຜູ້ຊ່ວຍໃຫ້ລອດຂອງພວກເຮົາ. ປາກຂອງພວກເຮົາຈະເຕັມໄປດ້ວຍການຫົວເລາະ, ຄວາມສຸກຈະດັງຂຶ້ນຈາກປາກຂອງພວກເຮົາ. ພວກເຮົາໂສກເສົ້າ, ດຽວນີ້ພວກເຮົາຈະຮ້ອງວ່າ ຍິນດີ, ຍິນດີ. ພວກເຮົາຫຼົງທາງ, ດຽວນີ້ພວກເຮົາຈະແລ່ນກັບບ້ານດ້ວຍການຫົວເລາະ. ເພາະພະເຈົ້າໄດ້ອຸ້ມພວກເຮົາລຸກຂຶ້ນໃນບ່ອນທີ່ພວກເຮົາລົ້ມລົງ. ພະເຈົ້າໄດ້ຮັກສາຄຳໝັ້ນສັນຍາທີ່ພະອົງໃຫ້ໄວ້ນັ້ນມາແລ້ວ. ນານມາແລ້ວເນາະ ນານມາແລ້ວ. ນານມາແລ້ວ. ຂ້ານ້ອຍອະທິຖານແທນອາຈານພໍ່. ຕໍ່ໄປນີ້ຂ້ານ້ອຍທຸກຄົນໄດ້ເຂົ້າມານະມັດສະການ. ຂ້ານ້ອຍຂໍກົ້ມຫົວຫຼັບຕາໃນຕອນທີ່ຂ້ານ້ອຍອະທິຖານນີ້ ຈະເຂົ້າສູ່ນະມັດສະການພະອົງເຈົ້າໃນວັນອາທິດນີ້. ຂໍໃຫ້ທຸກຄົນມີຈິດໃຈຊື່ນບານ ແລະ ຍິນດີ ແລະ ຮັບເອົາພະພອນທຸກຢ່າງທີ່ພວກເຮົາໄດ້ເຮັດມາຕໍ່ວຽກງານພະເຈົ້າໃນອາທິດນີ້. ຂໍໃຫ້ພະອົງຊົງສະຖິດຢູ່ກັບພວກຂ້ານ້ອຍທຸກຄົນ ແລ້ວຮ່ວມນະມັດສະການໄປດ້ວຍກັນດ້ວຍເຖີດ. ລູກຂໍ ແລະ ອ້ອນວອນມາໃນນາມພະເຢຊູຄຣິດເຈົ້າ. ອາເມນ. ອາເມນ. ຂໍເຊີນພີ່ນ້ອງນັ່ງລົງເນາະ. ຮາເລລູຍາ. ສະບາຍດີພໍ່ແມ່ພີ່ນ້ອງທຸກຄົນນະ. ຂອບຄຸນພະເຈົ້າສຳລັບວັນໃໝ່. ໂອ້ ສັນລະເສີນພະເຈົ້າ. ງານສະຕຣິງວານນີ້ກໍມ່ວນ ມື້ນີ້ກໍມ່ວນເນາະ. ແລ້ວກໍຂອບຄຸນພະເຈົ້າທີ່ພະເຈົ້າຕອບຄຳອ້ອນວອນອະທິຖານຂອງເຮົາເນາະ. ເຊີນພໍ່ແມ່ພີ່ນ້ອງທຸກຄົນຢູ່ທີ່ນີ້ ແລ້ວກໍອອນລາຍ ຫຼືຢູ່ໃສທົ່ວໂລກ ກໍພາກັນຮ່ວມໃຈກັນອະທິຖານເນາະ ເພາະວ່າເປັນໂອກາດທີ່ເຮົາເວົ້ານຳລົມນຳພະເຈົ້ານຳກັນເນາະ. ສັນລະເສີນຍົກຍ້ອງພະອົງເຈົ້າ. ຂອບຄຸນພະອົງທີ່ພະອົງເຈົ້າໄດ້ໃຫ້ພວກຂ້ານ້ອຍມີຊີວິດ ແລະ ລົມຫາຍໃຈ. ຂອບຄຸນທີ່ພະອົງເຈົ້າໄດ້ນຳພາພວກຂ້ານ້ອຍມາທີ່ນີ້ໃນວັນນີ້. ຂອບຄຸນທີ່ພະອົງເຈົ້າສະຖິດຢູ່ນຳພວກຂ້ານ້ອຍຢູ່ທີ່ນີ້. ຂອບຄຸນທີ່ພະວິນຍານບໍລິສຸດຂອງອົງພະເຢຊູຄຣິດເຈົ້າຢູ່ໃນໃຈພວກຂ້ານ້ອຍ. ເພາະພວກຂ້ານ້ອຍຮັກພະເຢຊູ ແລະ ພວກຂ້ານ້ອຍກໍເຊື່ອພະເຢຊູ ແລະ ພະເຢຊູກໍຢູ່ນຳພວກຂ້ານ້ອຍຕະຫຼອດເວລາ. ແລະ ພວກຂ້ານ້ອຍຍັງຄິດເຖິງພໍ່ແມ່ພີ່ນ້ອງຫຼາຍຄົນທີ່ບໍ່ທັນໄດ້ມາໃນວັນນີ້. ກໍຂໍໃຫ້ເຂົາເຈົ້າໄດ້ມີໂອກາດເວລາມາໃນວັນຂ້າງໜ້າ. ຜູ້ໃດທີ່ກຳລັງທຳງານຢູ່ ກໍຂໍພະອົງເຈົ້າຊູກຳລັງໃຫ້ມີສະຕິປັນຍາເຫື່ອແຮງ ສຸຂະພາບດີ ແລະ ທັງແພດທັງໝໍກຳລັງທຳງານຊ່ອຍຄົນເຈັບຄົນໄຂ້ ຂໍພະອົງເຈົ້າຊ່ອຍເພິ່ນໝົດທຸກຄົນດ້ວຍ. ແລ້ວກໍພວກຂ້ານ້ອຍບາງຄົນກໍກຳລັງໄປໂບດ ກໍຂໍໃຫ້ໄປດ້ວຍຄວາມຕະຫຼອດປອດໄພ. ຂອບຄຸນສຳລັບປະເທດອາເມລິກາທີ່ພະອົງເຈົ້າເອົາພວກຂ້ານ້ອຍມາຢູ່ທີ່ນີ້. ກໍຂໍໃຫ້ປະເທດອາເມລິກາຈະເລີນຮຸ່ງເຮືອງໃນທຸກມື້ທຸກວັນ ໃນທຸກດ້ານໃນຊີວິດ ແລະ ຂອບຄຸນທີ່ພະເຈົ້າໄດ້ໃຫ້ພວກຂ້ານ້ອຍໄດ້ເຂົ້າໃຈວ່າພະເຈົ້າຫັ້ນບໍ່ໄດ້ຊັງພວກຂ້ານ້ອຍ ແຕ່ພະເຈົ້າຮັກພວກຂ້ານ້ອຍ ຕັ້ງແຕ່ເວລາທີ່ພວກຂ້ານ້ອຍບໍ່ທັນຮູ້ພະເຢຊູ ພະເຢຊູກໍຮັກພວກຂ້ານ້ອຍ. ເພາະສະນັ້ນ ພວກຂ້ານ້ອຍຈຶ່ງຂໍສັນລະເສີນຍົກຍ້ອງໃຫ້ພະເຈົ້າໄດ້ຮັບກຽດໃນວັນນີ້ ແລະ ສືບໆໄປເປັນນິດ ແລະ ທຸກສິ່ງຢ່າງພວກຂ້ານ້ອຍທຳ ກໍຂໍໃຫ້ເປັນໄປຕາມນ້ຳພະໄທຂອງພະອົງເຈົ້າໃນວິນາທີນີ້ ແລະ ສືບໆໄປເປັນນິດ. ພວກຂ້ານ້ອຍອະທິຖານໃນພະນາມພະເຢຊູຄຣິດເຈົ້າ ແລະ ຕໍ່ໄປພວກຂ້ານ້ອຍກໍຈະໄດ້ອະທິຖານ ຕາມພະອົງເຈົ້າໄດ້ສອນໃຫ້ພວກຂ້ານ້ອຍໃນພະທຳຄຳພີໄດ້ກ່າວວ່າ ຂ້າແດ່ພະບິດາຂອງຂ້າພະອົງທັງຫຼາຍ ຜູ້ຊົງສະຖິດໃນສະຫວັນ, ຂໍໃຫ້ພະນາມຂອງພະອົງເປັນທີ່ເຄົາລົບບູຊາ, ຂໍໃຫ້ລາຊະອານາຈັກຂອງພະອົງມາຕັ້ງຢູ່, ຂໍໃຫ້ເປັນໄປຕາມນ້ຳພະໄທຂອງພະອົງ, ໃນສະຫວັນເປັນຢ່າງໃດ ກໍຂໍໃຫ້ເປັນຢ່າງນັ້ນທີ່ແຜ່ນດິນໂລກ. ຂໍຊົງໂປດປະທານອາຫານປະຈຳວັນໃຫ້ແກ່ຂ້າພະອົງທັງຫຼາຍໃນກາລະວັນນີ້. ຂໍຊົງໂປດຍົກໂທດໃຫ້ແກ່ຂ້າພະອົງ ເໝືອນຂ້າພະອົງໄດ້ຍົກໂທດໃຫ້ແກ່ຜູ້ທີ່ເຮັດຜິດຕໍ່ຂ້າພະອົງນັ້ນ ແລະ ຂໍຢ່າພາຂ້າພະອົງເຂົ້າໄປໃນການທົດລອງ, ແຕ່ຂໍຊົງໂປດໃຫ້ພົ້ນຈາກການຊົ່ວຮ້າຍ, ເຫດວ່າລາຊະອານາຈັກ, ລິດອຳນາດ ແລະ ພະລັດສະໝີກໍເປັນຂອງພະອົງສືບໆໄປເປັນນິດ. ອາເມນ. ຂອບຄຸນພະເຢຊູ. ສະບາຍດີທັງສອງ. ຮ່ວມອະທິຖານຖວາຍສັກກາລະ. ໂອ້ພະບິດາ ພະບຸດ ພະວິນຍານບໍລິສຸດ, ຂໍໃຫ້ພະອົງລົງມາທ່າມກາງຂອງພວກຂ້ານ້ອຍທຸກຄົນໃນສະຖານທີ່ແຫ່ງນີ້ດ້ວຍເຖີດ, ເພື່ອພວກຂ້ານ້ອຍຈະຈົດຈຳພະວະຈະນະຂອງພະອົງທີ່ຖືກຕ້ອງຕາມນ້ຳພະໄທຂອງພະອົງ. ພວກຂ້ານ້ອຍຂາດພະອົງບໍ່ໄດ້ແມ້ແຕ່ນາທີດຽວ. ບໍ່ມີໃຜໃນໂລກນີ້ຈະເໝືອນພະອົງ, ມີຄວາມຮັກອັນແທ້ຈິງ, ມີຄວາມຍຸຕິທຳ, ມີຄວາມສັກສີເໜືອກວ່າມະນຸດທັງປວງ. ພະອົງໄດ້ສ້າງຟ້າສະຫວັນ, ພື້ນແຜ່ນດິນໂລກ, ສ້າງທຸກສິ່ງທຸກຢ່າງ, ສ້າງວັນເວລາເດືອນປີ, ມີປີເກົ່າປີໃໝ່ ແລ້ວກໍມີ Thanksgiving ມີ Christmas ຕໍ່ໄປກໍປີໃໝ່ຈະມາເຖິງ. ຂອບພະຄຸນພະອົງ, ຂອບພະຄຸນພະອົງທີ່ໃຫ້ພວກຂ້ານ້ອຍມີຊີວິດຢູ່, ໃຫ້ມີສະຖານທີ່ແຫ່ງນີ້ ແລ້ວກໍເງິນຄອງຂອງໃຊ້ທີ່ພວກຂ້ານ້ອຍຫາມາໄດ້ນັ້ນ ກໍລ້ວນແລ້ວມາຈາກພະອົງທີ່ໃຫ້ຄວາມຄິດປັນຍາ ຖວາຍຄືນໄປໃສ່ກິດຈະການຕ່າງໆໃນພະວະຈະນະທຸກສິ່ງຢ່າງ. ຂອບພະຄຸນພະອົງ, ສາດສະດາອາຈານກໍມາສິດສອນ, ກໍຂໍພະອົງສະຖິດຢູ່ນຳເພິ່ນ ເພື່ອຄວາມສັກສິດເຫຼົ່ານັ້ນຈະແຜ່ຜາຍອອກໄປໃຫ້ຮູ້ແກ່ພະອົງ. ຂອບພະຄຸນພະອົງ. ຂ້ານ້ອຍອ້ອນວອນອະທິຖານມາດ້ວຍຄວາມເຊື່ອ, ຄວາມຫວັງໃນພະລາຊະນາມພະບິດາ, ພະບຸດ ແລະ ພະວິນຍານບໍລິສຸດ ຄືພະເຢຊູຄຣິດເຈົ້າ. ອາເມນ. ອາເມນ. ພະເຈົ້າແຫ່ງຄວາມຊອບທຳທັງໝົດ ໂປດຈົ່ງຮັບເອົາຂອງຂວັນ ຂອງຖວາຍແຫ່ງຄວາມກະຕັນຍູເຫຼົ່ານີ້, ການຖວາຍຊີວິດຂອງພວກຂ້ານ້ອຍ. ຂໍຊົງຊຳລະຂອງຖວາຍເຫຼົ່ານີ້ດ້ວຍໄຟຂອງພະອົງ, ເພື່ອວ່າຂອງຖວາຍເຫຼົ່ານີ້ຈະໄດ້ຮັບໃຊ້ໃນຈຸດປະສົງຂອງພະອົງ ແລະ ສ່ອງສະຫວ່າງດ້ວຍພະລັດສະໝີຂອງພະອົງ ໂດຍຜ່ານພະເຢຊູຄຣິດເຈົ້າ ຜູ້ຊົງເປັນພະເຈົ້າຂອງພວກຂ້ານ້ອຍທັງຫຼາຍ. ອາເມນ. ມື້ນີ້ພວກເຮົາກໍຕິດຕໍ່ໃນອັນນ່າ ລະດູການຕຽມພ້ອມທີ່ພະເຢຊູຈະສະເດັດມາ ນັ້ນກໍຄືແອັດເວັນເນາະ. ມື້ນີ້ເປັນທິດທີສາມ ທິດທີສາມນີ້ຄືຈອຍເນາະ ຄືຄວາມຊົມຊື່ນຍິນດີເນາະ. ເພາະສະນັ້ນເຮົາຈຶ່ງໄດ້ຮ້ອງເພງໃຫ້ໂລກຍິນດີເນາະ ເພງ Joy to the World ເນາະ. ເພາະວ່າໃນເມື່ອພະເຢຊູສະເດັດມາ ເພື່ອໃຫ້ໂລກເນາະ ເພື່ອຄົນທຸກຄົນຢູ່ໃນໂລກ ເພື່ອໝົດທັງໂລກເນາະ ຈະໄດ້ມີຄວາມຊົມຊື່ນຍິນດີ. ມື້ນີ້ພວກເຮົາຈະໄດ້ສຶກສານຳກັນໃນພະທຳເພງສັນລະເສີນເນາະ ບົດທີ 98. ຂ້ານ້ອຍຈະອ່ານໃນເພງສັນລະເສີນບົດທີ 98 ເນາະ. ໃນເພງສັນລະເສີນບົດທີ 98 ມີຫົວຂໍ້ວ່າ ຈົ່ງໃຫ້ສິ່ງທັງປວງສັນລະເສີນພະເຈົ້າ. ຈົ່ງຮ້ອງເພງບົດໃໝ່ຖວາຍພະຜູ້ເປັນເຈົ້າ ເພາະພະອົງໄດ້ກະທຳອັນການອັດສະຈັນ. ພະຫັດຂວາ ແລະ ພະກອນບໍລິສຸດຂອງພະອົງໄດ້ນຳຄວາມມີໄຊມາ. ພະຜູ້ເປັນເຈົ້າໃຫ້ຄວາມພົ້ນຂອງພະອົງປາກົດ. ພະອົງເຜີຍຄວາມຊອບທຳຂອງພະອົງໃນສາຍຕາຂອງບັນດາປະຊາຊາດ. ພະອົງລະນຶກເຖິງຄວາມເມດຕາ ແລະ ຄວາມຈິງຂອງພະອົງຕໍ່ວົງວານອິດສະຣາເອນ ທີ່ສຸດປາຍແຜ່ນດິນໂລກທັງໝົດໄດ້ເຫັນຄວາມພົ້ນຂອງພະເຈົ້າຂອງເຮົາ. ຊາວໂລກທັງໝົດເອີຍ, ຈົ່ງເປັ່ງສຽງຊື່ນບານຖວາຍແດ່ພະຜູ້ເປັນເຈົ້າ. ເປັ່ງເປັນສຽງເພງຊື່ນບານ ແລະ ຮ້ອງເພງສັນລະເສີນ. ຈົ່ງຮ້ອງເພງສັນລະເສີນຖວາຍພະຜູ້ເປັນເຈົ້າດ້ວຍພິນຄູ່ ດ້ວຍພິນຄູ່ ຄືດ້ວຍສຽງເພງສັນລະເສີນ, ດ້ວຍສຽງແກ ແລະ ສຽງເປົ່າເຂົາສັດ. ຈົ່ງເຮັດເປັນສຽງຊື່ນບານຕໍ່ພະພັກພະຜູ້ເປັນເຈົ້າ ຄືພະມະຫາກະສັດ. ໃຫ້ທະເລຮ້ອງສຽງດັງກັບສິ່ງທັງປວງທີ່ຢູ່ໃນທະເລນັ້ນ, ໂລກ ແລະ ບັນດາຜູ້ທີ່ອາໄສຢູ່ໃນນັ້ນ. ໃຫ້ກະແສນ້ຳຕົບມືຂອງມັນ, ໃຫ້ບັນດາໂນນພູຍິນດີນຳກັນ. ສະເພາະເບື້ອງພະພັກພະຜູ້ເປັນເຈົ້າ, ເພາະພະອົງສະເດັດມາພິພາກສາໂລກ. ພະອົງຈະພິພາກສາໂລກດ້ວຍຄວາມຊອບທຳ ແລະ ຊົນຊາດທັງຫຼາຍດ້ວຍຄວາມທ່ຽງທຳ. ຮາເລລູຢາ ພະເຈົ້າ. ເຮົາຮ່ວມໃຈກັນອະທິຖານເນາະ. ສາທຸການແດ່ພະລາຊາເຈົ້າ, ຂອບພະຄຸນພະອົງສຳລັບເຊົ້າວັນນີ້ທີ່ພະອົງໄດ້ໃຫ້ໂອກາດ, ເວລາ, ສະຖານທີ່ໃຫ້ພວກຂ້ານ້ອຍໄດ້ມາເຂົ້າເຝົ້າພະອົງ. ຕໍ່ໄປນີ້ພວກຂ້ານ້ອຍກໍຈະໄດ້ສຶກສາພະວະຈະນະຂອງພະອົງ. ຂໍພະອົງຊົງເຈີມສະຕິປັນຍາແກ່ພວກຂ້ານ້ອຍທຸກໆຄົນດ້ວຍເຖີດ. ຊົງເຈີມສະຕິປັນຍາແກ່ຂ້ານ້ອຍຜູ້ທີ່ຈະມາກ່າວ, ກໍຂໍໃຫ້ໄດ້ມີສະຕິປັນຍາມາຈາກພະອົງ. ທຸກສິ່ງທຸກຢ່າງທີ່ຂ້ານ້ອຍຈະກ່າວມານັ້ນ ກໍຂໍອອກມາຈາກພະໂອດຂອງພະອົງ. ແລະ ຂໍຊົງເຈີມສະຕິປັນຍາແກ່ທຸກໆທ່ານທີ່ສະດັບຮັບຟັງດ້ວຍ, ໃຫ້ເຂົາເຈົ້າໄດ້ມີສະຕິປັນຍາທີ່ມາຈາກພະອົງ, ໃຫ້ເຂົາເຈົ້າໄດ້ເຂົ້າໃຈໃນພະວະຈະນະຂອງພະອົງ ແລະ ນຳໃຊ້ໃນຊີວິດປະຈຳວັນໃຫ້ເປັນໄປຕາມນ້ຳພະໄທຂອງພະອົງເຖີດ. ຂໍໃຫ້ຮັບພະອົງໄດ້ອະທິຖານມາທຸກສິ່ງນີ້ດ້ວຍກັບພະອົງໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ເອເມນ. ອາເມນ. ພໍ່ແມ່ພີ່ນ້ອງທີ່ຮັກໃນອົງພະເຢຊູຄຣິດເນາະ, ມື້ນີ້ກໍເປັນທິດທີສາມຂອງລະດູການແອັດເວັນເນາະ ທີ່ວ່າເຮົາຕຽມພ້ອມທີ່ຈະຮັບເອົາອົງພະເຢຊູຄຣິດ ຈະໄດ້ມາປະສູດເນາະ ໃນ 2000 ປີປາຍທີ່ຜ່ານມາໃນເບັດເລເຮັມເນາະ. ໃນທີ່ເພງສັນລະເສີນບົດທີ 98 ທີ່ຂ້ານ້ອຍໄດ້ອ່ານໄປເນາະ, ເພິ່ນກໍວ່າໃຫ້ເຮົາຈົ່ງຮ້ອງເພງໃໝ່ ແລະ ຮ້ອງເພງຖວາຍແດ່ອົງພະຜູ້ເປັນເຈົ້າເນາະ, ເພາະວ່າພະຫັດຂວາຂອງພະອົງໄດ້ເຮັດການອັດສະຈັນເນາະ, ພະຫັດຂວາຂອງພະອົງ ແລະ ພະກອນບໍລິສຸດເນາະ. ພະຫັດຂວາກໍຄືມືເນາະ, ມືເບື້ອງຂວາ ພະກອນ ມັນກໍແມ່ນແຄນເນາະ ພີ່ນ້ອງ ທ່ານຮູ້ ເປັນແຂນຂອງພະອົງ ມືຂອງພະອົງໄດ້ເຮັດການອັດສະຈັນ ເພາະວ່າພະອົງສັ່ງໃຫ້ເປັນຫຍັງກໍເປັນໄປເນາະ ແບບທີ່ວ່າພະອົງສ້າງໂລກທຳອິດ ພະອົງມີແຕ່ເວົ້າລ້າໆເນາະ ທຸກສິ່ງທຸກຢ່າງກໍເກີດມີມາ ເພາະວ່າພະອົງຊົງລິດທານຸພາບເນາະ ສູງສຸດ ບໍ່ມີຫຍັງຢູ່ໃນໂລກ ຫຼື ຢູ່ໃນສະຫວັນຈະປຽບທຽບເທົ່າທຽມພະອົງໄດ້ເນາະ. ເພາະວ່າພະອົງເປັນຜູ້ໃຫ້ຄວາມພົ້ນເນາະ ພະເຈົ້າເປັນຜູ້ໃຫ້ຄວາມພົ້ນຂອງພະອົງປາກົດ ພະອົງເຜີຍຄວາມຊອບທຳພະອົງໃນສາຍຕາຂອງບັນດາປະຊາຊາດ. ພະອົງໃຫ້ຄວາມພົ້ນຂອງພະອົງປາກົດ ກໍແປວ່າໃຫ້ແກ່ທຸກໆຄົນເນາະ ບໍ່ແມ່ນໃຫ້ແຕ່ອິດສະຣາເອນ. ພະອົງໃຫ້ທຸກໆຄົນໄດ້ມີຄວາມພົ້ນ ຖ້າເຮົາຢາກຮັບເອົາເນາະ. ພະອົງຊົງ ພະອົງຊົງຕ້ອນຮັບເອົາທຸກໆຄົນທີ່ຈະຮັບເອົາພະອົງມາເປັນພະຜູ້ໂຜດໃຫ້ພົ້ນເນາະ. ແລະ ພະອົງຊົງລະນຶກເຖິງຄວາມເມດຕາ ແລະ ຄວາມຈິງຂອງພະອົງຕໍ່ວົງວານອິດສະຣາເອນທີ່ສຸດປາຍແຜ່ນດິນໂລກເນາະ. ບໍ່ແມ່ນແຕ່ວົງວານອິດສະຣາເອນເນາະ ເພາະວ່າທີ່ສຸດປາຍແຜ່ນດິນໂລກ ແປວ່າທຸກໆຄົນທີ່ຢູ່ໃນໂລກນີ້ເນາະ ທັງໝົດໄດ້ເຫັນຄວາມພົ້ນຂອງພະເຈົ້າ. ສຸດປາຍແຜ່ນດິນໂລກທັງໝົດ ທຸກຄົນໄດ້ເຫັນຄວາມພົ້ນຂອງພະເຈົ້າ. ຊາວໂລກທັງໝົດເອີຍ, ຈົ່ງເປັ່ງສຽງຊື່ນບານຖວາຍແດ່ພະຜູ້ເປັນເຈົ້າ, ເປັ່ງສຽງເພງຊື່ນບານ ແລະ ຮ້ອງເພງສັນລະເສີນພະອົງ. ໃຫ້ພວກເຮົາຈົ່ງຊົມຊື່ນຍິນດີ ແລະ ຮ້ອງເພງສັນລະເສີນພະອົງທຸກເວລາເນາະ, ທຸກເວລາ ຢູ່ໃສກະຢ່າ ບໍ່ເປັນຫຍັງ ຖ້າເຮົາຢາກຮ້ອງ ເຮົາຮ້ອງຢູ່ໃນໃຈກໍໄດ້ເນາະ. ເຮົາ ຄັນເວົ້າເລື່ອງຮ້ອງເພງແລ້ວ ຂ້ານ້ອຍຄິດເຖິງໜັງກາຕູນທີ່ລູກຂ້ານ້ອຍເບິ່ງເນາະ, ໜັງ Shrek ພໍ່ແມ່ພີ່ນ້ອງເຄີຍເຫັນເນາະ ນຳລູກນຳຫຼານ ທີ່ໂຕດອງກີເນາະ ມັນຢາກຮ້ອງເພງຕະຫຼອດ. ຍາມເຂົາເຈົ້າອອກເດີນທາງຫັ້ນ ເພິ່ນກໍວ່າ "Can I sing? Can I sing?" ເນາະ, ຂ້ອຍຮ້ອງເພງໄດ້ບໍ່? ຜູ້ນັ້ນວ່າ ໂອ້ Shrek ວ່າ ບໍ່ ບໍ່ຮ້ອງ ບໍ່ຮ້ອງ ເພາະວ່າເພິ່ນຮ້ອງບໍ່ມ່ວນຫັ້ນນະ ພໍ່ແມ່ພີ່ນ້ອງ, ເພິ່ນຮ້ອງບໍ່ມ່ວນ ເພິ່ນຮ້ອງສຽງແບບ ເອີ ເພິ່ນວ່າ ຂ້ອຍຮ້ອງໄດ້ບໍ່ ຂ້ອຍຮ້ອງໄດ້ບໍ່? ລາວບໍ່ໃຫ້ຮ້ອງເນາະ, ລາວກໍຢາກຮ້ອງ ແຕ່ວ່າໃນທີ່ສຸດລາວກໍວ່າ ຂ້ອຍຮຳໄດ້ບໍ່ເນາະ, ຮຳກໍເຮັດ ອື ໄປຊີ້ຫັ້ນນະ ເປັນສຽງເພງຫັ້ນນະ. Shrek ກໍທົນບໍ່ໄດ້ເນາະ ຕາມຄວາມຂໍຮ້ອງຂອງລາວ ກໍວ່າ ໂອເຄ ເຈົ້າເຮັດຊະ, ລາວກໍ ອື ໄປເນາະ ຮ້ອງເພງ. ອັນນີ້ເພິ່ນກໍບອກພວກເຮົາທຸກຄົນເນາະ ໃຫ້ຮ້ອງເພງດ້ວຍຄວາມຊົມຊື່ນຍິນດີເນາະ. ເພາະຖ້າເຮົາຮ້ອງເພງຖວາຍກຽດແດ່ອົງພະຜູ້ເປັນເຈົ້າ ເຮົາກໍຕ້ອງຮ້ອງດ້ວຍຈິດໃຈຂອງເຮົາແທ້ໆເນາະ, ອອກມາຈາກຈິດໃຈຂອງພວກເຮົາ. ເພາະວ່າເພງເປັນສິ່ງທີ່ສັນລະເສີນພະເຈົ້າເນາະ, ຖວາຍກຽດແດ່ອົງພະຜູ້ເປັນເຈົ້າ. ເພາະວ່າເຮົາບໍ່ໄດ້ ຄັນຊິເວົ້າທຽບກັບແບບສະໄໝແຕ່ກີ້ເນາະ ທີ່ວ່າເຮົາເປັນຊາວພຸດ ເຂົາເຈົ້າຈະນົບຈະໄຫວ້ແມ່ນບໍ່? ເຂົາເຈົ້າຈະນົບ ຈະເອົາດອກໄມ້ມານົບໄຫວ້ ແລ້ວກະແມ່ນຫຍັງເກາະ ລືມລະ. ເຂົາເຈົ້າຊິມີຄວາມເວົ້າເນາະ ສວດມົນເນາະ, ແມ່ນສວດມົນ ແມ່ນບໍ່? ເຂົາເຈົ້າຊິສວດມົນ ແມ່ນບໍ່? ແຕ່ວ່າອັນນີ້ເຮົາຮ້ອງເພງສັນລະເສີນພະເຈົ້າດ້ວຍຄວາມຊົມຊື່ນຍິນດີເນາະ, ບໍ່ແມ່ນນັ່ງຢູ່ເວົ້າແຕ່ຄົນດຽວ ສວດມົນເນາະ, ແບບສາສະໜາເນາະ. ແຕ່ວ່າຂອງພວກເຮົາບໍ່ແມ່ນສາສະໜາ, ເຮົາມີແຕ່ ພະເຈົ້າເພິ່ນຢາກໃຫ້ເຮົາແຕ່ມີຄວາມຊົມຊື່ນຍິນດີຢູ່ຕະຫຼອດ, ມີຄວາມສຸກຕະຫຼອດເນາະ. ພະເຈົ້າສົ່ງເຮົາມາຢູ່ໃນໂລກ, ສ້າງເຮົາຂຶ້ນມາ ບໍ່ແມ່ນມາໃຫ້ເຮົາມີຄວາມທຸກເນາະ. ພະເຈົ້າສ້າງເຮົາໃຫ້ມີຄວາມສຸກ, ແຕ່ວ່າມະນຸດເຮົາຫາຄວາມທຸກມາໃສ່ຕົວເອງເນາະ, ບໍ່ແມ່ນພະເຈົ້າເຮັດເດ້, ບໍ່ຕ້ອງໄປໂທດພະເຈົ້າເດີ. ເພາະວ່າເຮົາຢາກເນາະ, ຄວາມຢາກຂອງມະນຸດ, ຄວາມໂລບຂອງມະນຸດ ເຮັດໃຫ້ເຮົາມີຄວາມທຸກ. ຄວາມທຸກກໍຄືວ່າຢາກໄດ້ເນາະ, ຄວາມຢາກຂອງພວກເຮົາ, ເຮົາ າຢາກໄດ້ອັນນັ້ນອັນນີ້ ຢາກໄດ້ເຮືອນໃຫຍ່ ຢາກໄດ້ລົດງາມລົດແພງ ໄປຊື້ເອົາ ກະເພາະນັ້ນກະມີຄວາມທຸກແມ່ນບໍ່? ເຮົາຕ້ອງໄດ້ເຮັດວຽກເພື່ອຈ່າຍບິວ ຈ່າຍຄ່າເຮືອນ ຈ່າຍຄ່າລົດ. ພໍ່ແມ່ພີ່ນ້ອງເຫັນລົດອັນນ່າ ລົດອັນນັ້ນກໍເທສລາເນາະ ແພງອີ່ຫຼີ. ອັນລົດທຣັກເພິ່ນອອກມາໃໝ່ຫັ້ນນະ ບໍ່ງາມຈັກໜ້ອຍ ຈັກໜ້ອຍວ່າ ແຕ່ວ່າແພງໆເນາະ ລາຄາຫຼາຍແສນແມ່ນບໍ່? ນ້ອຍວ່າຊື້ເຮືອນກໍດີກວ່າເນາະ ຊື້ເຮືອນຢູ່ດີກວ່າ ກັບຄອບຄົວເຮົາຊິເປັນສຸກ. ຖ້າວ່າຂ້ານ້ອຍມີເງິນ ມີເງິນເປັນລ້ານ ເປັນເສດຖີ ຂ້ານ້ອຍກໍຊິບໍ່ຊື້ມາໃຊ້ ເພາະວ່າມັນຂີ້ຮ້າຍແຮງ ແລ້ວມັນແພງ. ແຕ່ວ່າຄົນເຂົາເຈົ້າກໍເຮີກັນເນາະ ຄົນຫາຄວາມທຸກມາໃສ່ຕົນເອງ ໄປຊື້ລົດອັນນັ້ນມາຂີ່. ຄັນວ່າ ລວຍ ເຂົາເຈົ້າບໍ່ທຸກເດ້. ຄັນວ່າຄົນທຸກກໍແຮ່ງຂີ່ຄືກັນ ເຂົາເຈົ້າບໍ່ມີເງິນ ເຂົາເຈົ້າກໍໄປຈ່າຍ ເຂົາເຈົ້າໄປເຮັດການສອງຈອບສາມຈອບໄປຈ່າຍ ເພາະວ່າເຂົາເຈົ້າໄປລາຄາ ຄ່າຈ່າຍເພເມັນກໍຊິແມ່ນ 2000 3000 ແຕ່ເຂົາເຈົ້າກໍຍັງຈ່າຍເນາະ. ເພາະສະນັ້ນແຫຼະ ຂ້ານ້ອຍຈຶ່ງວ່າ ມະນຸດເຮົາຫາຄວາມທຸກມາໃສ່ເຮົາເອງເນາະ. ເພາະສະນັ້ນພະເຈົ້າເພິ່ນວ່າໃຫ້ພໍໃຈກັບສິ່ງທີ່ເຮົາມີ ເຮົາມີສ່ຳໃດ ພະເຈົ້າປະທານໃຫ້ເຮົາສ່ຳໃດ ແລ້ວກໍພໍໃຈໃນສິ່ງນັ້ນ ເຮົາຈຶ່ງຈະມີຄວາມສຸກເນາະ ພໍ່ແມ່ພີ່ນ້ອງ. ພະເຈົ້າຢາກໃຫ້ເຮົາມີຄວາມສຸກ. ຮາເລລູຍາ. ພະເຈົ້າບໍ່ໄດ້ໃຫ້ເຮົາມາມີຄວາມທຸກຢູ່ໃນໂລກເນາະ ເພາະວ່າສະຫວັນຫັ້ນບໍ່ໄດ້ວ່າ ຫຼັງຈາກທີ່ເຮົາຕາຍແລ້ວນັ້ນ ເຮົາຈຶ່ງຊິມີຄວາມສຸກຢູ່ໃນສະຫວັນ ບໍ່ແມ່ນເນາະ. ເຮົາຈົ່ງມີ ມັນເລີ່ມແຕ່ດຽວນີ້ໄປເນາະ ເຮົາໃຫ້ມີຄວາມສຸກຕັ້ງແຕ່ດຽວນີ້ໄປ. ແມ່ນ. ເພິ່ນວ່າ ບໍ່ມີຫຍັງກໍໄດ້ເນາະ ມາອັນນ່າ ດົນຕີ ເຫັນບໍ່ ເພິ່ນວ່າ ສຽງແກ ເປົ່າແກ ເປົ່າເຂົາສັດ ເປົ່າຫຍັງກໍໄດ້ໃຫ້ເປັນດົນຕີສັນລະເສີນພະເຈົ້າເນາະ. ຜູ້ທີ່ຮ້ອງບໍ່ມ່ວນກໍໄດ້ ບໍ່ເປັນຫຍັງ ສັນລະເສີນພະເຈົ້າ. ບໍ່ໃຊ່ວ່າຮ້ອງບໍ່ມ່ວນແລ້ວພະເຈົ້າບໍ່ຟັງ ພະເຈົ້າຊິອັດຫູໄວ້ເນາະ. ພະເຈົ້າອັດຫູໄວ້ ໂອ້ ສຽງເຈົ້ານີ້ບໍ່ມ່ວນຫຼາຍ ຟັງບໍ່ເຂົ້າຫູ ພະເຈົ້າຊິອັດຫູໄວ້ ບໍ່ແມ່ນ. ພະເຈົ້າ ເຮົາຊິຮ້ອງຈັ່ງໃດກໍຢ່າ ສຽງຈະເປັນສຽງມ່ວນທີ່ສຸດສຳລັບພະເຈົ້າເນາະ ພະເຈົ້າໄດ້ຍິນສຽງເຮົາ. ໃຫ້ທະເລຮ້ອງສຽງດັງກັບສິ່ງທັງປວງທີ່ຢູ່ໃນທະເລນັ້ນ, ໂລກ ແລະ ບັນດາຜູ້ທີ່ອາໄສໃນໂລກ. ບໍ່ແມ່ນແຕ່ຄົນເດ້ ພໍ່ແມ່ພີ່ນ້ອງ, ສັດເນາະ, ທຸກໆສິ່ງຢ່າງທີ່ພະເຈົ້າສ້າງຂຶ້ນມາ ສັນລະເສີນພະເຈົ້າໝົດ. ເພາະວ່າເຮົາເປັນມະນຸດ ເຮົາບໍ່ຮູ້ເນາະ ພໍ່ແມ່ພີ່ນ້ອງ. ອາດຈະເປັນໄປໄດ້ແມ່ນບໍ່? ສຽງທະເລ ສຽງນ້ຳໄຫຼ ພໍ່ແມ່ພີ່ນ້ອງໄດ້ຍິນບໍ່? ມັນມ່ວນເດ້ລາງເທື່ອ ສຽງນ້ຳຕົກບໍ່? ສຽງຄື້ນທະເລແມ່ນຫຍັງ ອາດຈະເປັນການສັນລະເສີນພະເຈົ້າເນາະ. ເພາະສະນັ້ນທຸກສິ່ງທຸກຢ່າງຢູ່ໃນໂລກນີ້ສັນລະເສີນພະເຈົ້າເນາະ. ເຮົາມະນຸດກໍຕ້ອງໄດ້ສັນລະເສີນພະເຈົ້າ. ສຽງນ້ຳຕົກຈະໃສ່ກະສີມ່ວນຫຼາຍກວ່າໝູ່. ແມ່ນແຫຼະເນາະ. ຕຶກຕັກ ຕຶກຕັກເນາະ. ໃນປະເທດລາວ ເຂົາເຈົ້ານອນ ຄັນ ນອນຍາກ ຝົນຕົກແລ້ວເພິ່ນກໍນອນຫຼັບຄັກ ສັງກະສີຕຶກຕັກ ສຽງສັງກະສີ. ແຕ່ຄັນມັນຕົກແຮງຫຼາຍບໍ່ມ່ວນເດ້ ນອນບໍ່ໄດ້ ຕັ້ງກົບເຂັບກົບເຂັບຢູ່. ພູເຂົານະມ່ວນ. ເອີ ສຽງນ້ຳຕົກຕາດຢູ່ພູເຂົາມ່ວນ. ໂອ້ຍ ມັນສຽງສະເໝີຕົກຕາດ ໃຫ້ກະແສນ້ຳຕົບມື ເນາະ ກະແສນ້ຳ ນ້ຳລະລາກໍຍັງຕົບມືເປັນເນາະ ສັນລະເສີນພະເຈົ້າ. ບັນດານົກຫູຍິນດີນຳກັນ ທຸກສິ່ງທຸກຢ່າງຍິນດີຕ້ອນຮັບອົງພະຜູ້ເປັນເຈົ້າເນາະ. ຢູ່ໃນພະຄຳພີ ພໍ່ແມ່ພີ່ນ້ອງກໍໄດ້ອ່ານເນາະ ໃນພະຄຳພີທີ່ວ່າຕອນອັນນ່າ ຄຣິສມາສເນາະ ຕອນພະເຢຊູມາປະສູດ ທຸກສິ່ງທຸກຢ່າງ. ເພາະສະນັ້ນເຂົາເຈົ້າຈຶ່ງເອ້ຍອງ ເອ້ຕົ້ນໄມ້ນີ້ ເຫັນບໍ່ ໃຫ້ເປັນແສງເປັນສີງາມ ເພາະວ່າທຸກຢ່າງ ຕົ້ນຫຍ້າຕົ້ນຫຍັງກໍເກີດເປັນດອກໄມ້ງາມໝົດ ຕອນພະເຢຊູມາປະເກີດເນາະ ມາອັນນັ້ນປະເກີດ ມາປະສູດເນາະ ມາປະສູດ. ເພາະສະນັ້ນເຂົາເຈົ້າຈຶ່ງເຮັດເອ້ໃຫ້ງາມຕົ້ນຄຣິສມາສເນາະ ເປັນສີຫຼາຍໆສີໃຫ້ງາມ. ຂໍ້ສຸດທ້າຍເນາະ ສະເພາະເບື້ອງພະພັກພະຜູ້ເປັນເຈົ້າ ເພາະພະອົງສະເດັດມາພິພາກສາໂລກ. ພະອົງຈະພິພາກສາໂລກດ້ວຍຄວາມຊອບທຳ ແລະ ຊົນຊາດທັງຫຼາຍດ້ວຍຄວາມທ່ຽງທຳ. ພີ່ນ້ອງ ພະເຈົ້າເປັນພະເຈົ້າຜູ້ທ່ຽງທຳເນາະ ພະເຈົ້າເຮົາມີຄວາມຍຸຕິທຳທີ່ສຸດ. ພະອົງ ບໍ່ລືມສັນຍາຂອງພະອົງເນາະ ທີ່ວ່າເຮົາໄດ້ອ່ານໄປ ພະອົງໄດ້ສັນຍາກັບອິດສະຣາເອນໄວ້ຕັ້ງແຕ່ດົນນານມາແລ້ວເນາະ. ພະອົງບໍ່ເຄີຍລືມພະເຈົ້າ ເພາະວ່າພະເຈົ້າ ຂ້ານ້ອຍເຄີຍເວົ້າຫຼາຍໆເທື່ອເນາະ ສິ່ງທີ່ພະເຈົ້າເຮັດບໍ່ໄດ້ຄືຕົວະເນາະ ພະເຈົ້າບໍ່ຕົວະ. ເພາະສະນັ້ນລະ ພະອົງໄດ້ສັນຍາໄວ້ແນວໃດ ພະອົງກໍເຮັດຢ່າງນັ້ນ ແລະ ພະອົງຈະສະເດັດມາພິພາກສາໂລກນີ້ ພະອົງຈະເຮັດດ້ວຍຄວາມຊອບທຳ ແລະ ຊົນຊາດທັງຫຼາຍເນາະ ກໍໝົດທຸກໆຄົນຈະໄດ້ຮັບຄວາມທ່ຽງທຳເນາະ. ເພາະສະນັ້ນລະ ຖ້າເຮົາເຊື່ອ ແລະ ຮັບເອົາອົງພະຜູ້ເປັນເຈົ້າມາເປັນພະຜູ້ໂຜດໃຫ້ເຮົາ ເຊື່ອ ແລະ ຟັງຄວາມເນາະ ພໍ່ແມ່ພີ່ນ້ອງ. ຖ້າເຮົາເຊື່ອ ແລະ ຟັງຄວາມ ເຮົາບໍ່ຕ້ອງຢ້ານເນາະ ເຮົາບໍ່ຕ້ອງ ແລ້ວກໍບໍ່ຕ້ອງສົງໄສອີກເນາະ ເພາະວ່າຂ້ານ້ອຍເຄີຍເປັນແຕ່ກີ້ ພໍ່ແມ່ພີ່ນ້ອງ ຂ້ານ້ອຍເຄີຍເປັນວ່າ ມັນຍັງຄິດເນາະ ໃນຫົວ ຂ້ານ້ອຍຄິດວ່າ ຖ້າວ່າພະເຈົ້ານີ້ບໍ່ແມ່ນພະເຈົ້າແທ້ ຂ້ານ້ອຍເຄີຍຄິດເນາະ ພໍ່ແມ່ພີ່ນ້ອງ ຖ້າວ່າພະເຈົ້າບໍ່ແມ່ນພະເຈົ້າແທ້ ແລ້ວຂ້ານ້ອຍຊິຕົກນະລົກບໍ? ຂ້ານ້ອຍເຄີຍຄິດເນາະ. ເພາະສະນັ້ນແລ້ວ ຖ້າວ່າເຮົາເຊື່ອ ແລະ ວາງໃຈໝົດທຸກຢ່າງ ແລ້ວເຮົາບໍ່ມີຄິດ ບໍ່ມີຄວາມສົງໄສເນາະ ພໍ່ແມ່ພີ່ນ້ອງ ບໍ່ໃຫ້ສົງໄສວ່າ ຕ້ອງເອົາສາສະໜາອື່ນມາເພີ່ມອີກບໍ ເພື່ອວ່າປະກັນໄວ້ເນາະ ປະກັນໄພ ມີປະກັນໄພ ເພາະວ່າມະນຸດເຮົາມັກແນວນັ້ນເນາະ ແຕ່ວ່າບໍ່ຕ້ອງເອົາປະກັນໄພມາຫຍັງເນາະ. ສາສະໜາອື່ນກໍແມ່ນມະນຸດເຮັດຂຶ້ນມາລ້າໆເນາະ ເພາະວ່າໃນພະຄຳພີເພິ່ນເວົ້າໄວ້ແລ້ວເນາະ ເພິ່ນຊົງເປັນພະເຈົ້າ ແລະ ສາສະໜາໃດກໍຢ່າເນາະ ພໍ່ແມ່ພີ່ນ້ອງທີ່ຮັກໃນອົງພະເຢຊູຄຣິດ ສາສະໜາໃດກໍຢ່າ ເຂົາເຈົ້າບໍ່ໄດ້ເວົ້າວ່າ ເຮົາຄືພະເຈົ້າ ເຮົາຄືເຈົ້າຂອງສະຫວັນ ບໍ່ເຄີຍເວົ້າຈັກເທື່ອເນາະ. ຍົກຕົວຢ່າງສາສະໜາພຸດຊະ ພະເຈົ້າ ພະອັນນ່າ ຫຍັງເກາະ ສີທັດຖະ ສີທັດຖະ ເຈົ້າສີທັດຖະ ຜູ້ຄົ້ນພົບສາສະໜາພຸດເນາະ ອັນນັ້ນລາວກໍແມ່ນມະນຸດທຳມະດາ ລາວບໍ່ໄດ້ແມ່ນພະເຈົ້າ ລາວບໍ່ໄດ້ບອກອີກ ລາວບໍ່ໄດ້ສັ່ງໄວ້ວ່າ ຂ້ອຍນີ້ແຫຼະເປັນພະເຈົ້າ ຂ້ອຍເປັນເຈົ້າຂອງສະຫວັນ ຂ້ອຍຊິພາພວກເຈົ້າຂຶ້ນສະຫວັນ ບໍ່ໄດ້ເວົ້າຈັກໜ້ອຍ. ເພິ່ນເວົ້າ ເພິ່ນສອນໄວ້ວ່າໃຫ້ຖ້າພະສີອະລິຍະເມດໄຕຊິມາໂຜດພວກເຈົ້າເນາະ ເພິ່ນວ່າສີອະລິຍະເມດໄຕ ສີອະລິຍະເມດໄຕກໍຄືວ່າພະຜູ້ທີ່ມີຄວາມເມດຕາຫຼາຍທີ່ສຸດ ຜູ້ທີ່ມີຄວາມຮັກຫຼາຍທີ່ສຸດ. ຖ້າເຮົາຟັງແລ້ວແມ່ນ ອັນນ່າ ພະພຸດທະເຈົ້າຫັ້ນເພິ່ນໄດ້ສອນໃຫ້ເຮົາ ສອນໃຫ້ເຮົາຄອງຖ້າ ໃຫ້ຊອກຫາພະເຢຊູເນາະ ກໍຄືພະເຢຊູທີ່ຈະມາໂຜດເຮົາ ທີ່ຈະມາຊ່ອຍເຮົາເນາະ. ເພາະສະນັ້ນແລ້ວ ບໍ່ມີສາສະໜາໃດວ່າ ຂ້ອຍເປັນເຈົ້າຂອງສະຫວັນ ມີແຕ່ພະເຢຊູເທົ່ານັ້ນວ່າ ຂ້ອຍເປັນເຈົ້າຂອງສະຫວັນ ຂ້ອຍລົງມາຈາກສະຫວັນ ຂ້ອຍຈະພາພວກເຈົ້າຂຶ້ນໄປສະຫວັນ ຂ້ອຍຊິໄປຈັດແຈງບ່ອນໄວ້ຖ້າພວກເຈົ້າ ພວກເຮົາຈະມີບ່ອນສຳລັບພວກເຮົາທຸກໆຄົນຢູ່ໃນສະຫວັນກັບພະອົງເນາະ. ເອເມນ. ເອເມນ. ເຮົາຮ່ວມໃຈກັນອະທິຖານເນາະ. ສາທຸການແດ່ພະເຈົ້າ ຂອບພະຄຸນພະອົງສຳລັບຄວາມຮັກຄວາມເມດຕາຂອງພະອົງທີ່ມີແກ່ພວກຂ້ານ້ອຍທຸກໆຄົນ. ຂອບພະຄຸນພະອົງສຳລັບພະວະຈະນະຂອງພະອົງໃນເຊົ້າວັນນີ້. ຂໍໃຫ້ພວກຂ້ານ້ອຍຈົ່ງຈົດຈຳເອົາພະວະຈະນະຂອງພະອົງນີ້ໄປໃຊ້ໃນຊີວິດຂອງພວກຂ້ານ້ອຍໃຫ້ເປັນໄປຕາມນ້ຳພະໄທຂອງພະອົງ. ໃຫ້ພວກຂ້ານ້ອຍໄດ້ຕິດຕາມພະອົງຕະຫຼອດໄປເຖິງ ພວກຂ້ານ້ອຍຮັກພະອົງ ອະທິຖານມອບທຸກສິ່ງໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ເອເມນ. ໄປເປັນສີ່ມະຫາສະໜິດເນາະ. ພໍ່ແມ່ພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າ, ນີ້ຄືໂຕະຂອງອົງພະເຢຊູຄຣິດ ເພິ່ນໄດ້ຕັ້ງຂຶ້ນໄວ້ເພື່ອເຮົາທຸກໆຄົນ ແລະ ພະອົງເຊີນພວກເຮົາທຸກໆຄົນທີ່ຈະຢາກຮັບເອົາຂອງຂວັນອັນລ້ຳຄ່າທີ່ພະອົງໄດ້ມີໃຫ້ແກ່ເຮົານີ້ ແລະ ພະອົງຍິນດີຕ້ອນຮັບເຮົາໝົດທຸກໆຄົນ. ໃນຄືນທີ່ພະເຢຊູເຈົ້າຈະຊົງຖືກທໍລະຍົດນັ້ນ, ພະອົງໄດ້ຊົງຈັບເອົາເຂົ້າຈີ່ຂຶ້ນມາ ແລະ ເມື່ອໂມທະນາຂອບພະຄຸນແລ້ວ, ພະອົງຊົງຫັກເຂົ້າຈີ່ນັ້ນ ແລະ ຍື່ນໃຫ້ສາວົກຂອງພະອົງ ແລະ ຊົງກ່າວວ່າ, ນີ້ຄືກາຍຂອງເຮົາທີ່ຫັກອອກເພື່ອເຈົ້າທັງຫຼາຍ, ຈົ່ງເຮັດສິ່ງນີ້ ເພື່ອເປັນການລະນຶກເຖິງເຮົາ. ແລະ ຢ່າງດຽວກັນນັ້ນ ພະອົງໄດ້ຊົງຈັບເອົາຈອກຂຶ້ນມາ ໄດ້ເມືອໂມທະນາຂອບພະຄຸນ ແລະ ພະອົງຊົງກ່າວວ່າ ນີ້ຄືພະສັນຍາອັນໃໝ່ທີ່ເຮົາໄດ້ມີໃຫ້ແກ່ເຈົ້າ ຄືພະໂລຫິດຂອງເຮົາເອງ ທີ່ໄດ້ສິ້ນພະຊົນບົນໄມ້ກາງແຂນ ເພື່ອຄວາມຜິດບາບຂອງເຈົ້າທັງຫຼາຍ. ຈົ່ງເຮັດສິ່ງນີ້ເພື່ອເປັນການລະນຶກເຖິງເຮົາ. ແລະ ທຸກໆຄັ້ງທີ່ເຮົາໄດ້ກິນ ແລະ ດື່ມຈາກຈອກນີ້ ຈົ່ງໃຫ້ເຮົາກິນ ແລະ ດື່ມ ເພື່ອເປັນການລະນຶກເຖິງອົງພະເຢຊູຄຣິດເຈົ້າ ຈົນກວ່າພະອົງຈະສະເດັດກັບມາຫາພວກເຮົາອີກ. ເອເມນ. ເຮົາຮ່ວມໃຈກັນອະທິຖານເນາະ. ສາທຸການແດ່ພະລາຊາເຈົ້າ, ຂອບພະຄຸນພະອົງ ສຳລັບພະກາຍ ແລະ ພະໂລຫິດຂອງພະອົງທີ່ໄດ້ສິ້ນພະຊົນບົນໄມ້ກາງແຂນ ເພື່ອຄວາມຜິດບາບຂອງລູກໆທັງຫຼາຍ. ລູກຂ້ານ້ອຍຂໍຂອບພະຄຸນພະອົງ ທີ່ພະອົງໄດ້ມີຄວາມຮັກແກ່ພວກຂ້ານ້ອຍທຸກໆຄົນ. ພວກຂ້ານ້ອຍຮັກພະອົງ ແລະ ອະທິຖານມອບທຸກສິ່ງນີ້ໄວ້ກັບພະອົງ ໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ເອເມນ. ຂໍເຊີນພະອາຈານ ອັນແລກ ນ້ຳກັບເບຍພໍ ເອີ ເນາະ ການປະກາດຂອງພວກເຮົາກະ ມື້ນີ້ ເດືອນນີ້ເນາະ ແຈກອາຫານແມ່ນວັນທີ 21 ກະແມ່ນວັນເສົາທີ່ຈະມານີ້ເນາະ. ວັນເສົາທີ່ຈະມານີ້ ຖ້າພໍ່ແມ່ພີ່ນ້ອງຜູ້ໃດຢາກຊ່ອຍເພິ່ນ ກະຂໍເຊີນມາຊ່ອຍເພິ່ນ ຫຼືວ່າຮູ້ຈັກພໍ່ແມ່ພີ່ນ້ອງທີ່ຕ້ອງການອາຫານ ກະບອກໃຫ້ເພິ່ນໄດ້ມາຮັບເອົາເນາະ. ຮຽນພະຄຳພີຂອງເຮົາກະຄືເກົ່າເນາະ ວັນພະຫັດເວລາ 6 ໂມງແລງ ຢູ່ທີ່ຫ້ອງນີ້ເນາະ ຮຽນພະຄຳພີ ແລະ ຊ້ອມເພງ. ແລ້ວກະໂຕນັ້ນກະປະກາດໄວ້ລ່ວງໜ້າເນາະ ຟື້ນຟູບຸລຸດສະຕີໃນເດືອນ 1 ວັນທີ 25 ໃກ້ແລ້ວເນາະ ຍັງອີກເດືອນໜຶ່ງ. ຢູ່ເຟີມເນາະ ເວລາ 9 ໂມງເຄິ່ງ 9 ໂມງເຄິ່ງເນາະ ຕອນເຊົ້າ ຢູ່ທີ່ເຟີມ ວັນທີ 25 ແມ່ນວັນເສົາ. ອັນນັ້ນ ຖ້າພໍ່ແມ່ພີ່ນ້ອງຜູ້ໃດນັ້ນກະໃສ່ໃນປະຕິທິນໄວ້ເນາະ ເພື່ອຈະບໍ່ລືມ ໃສ່ອັນໃນປະຕິທິນໄວ້ ແລ້ວກະເຮົາຈະໄດ້ໄປຮ່ວມກັນເນາະ. ເພາະວ່າຕອນພວກເຮົາໄປປະຊຸມເນາະ ກະໄດ້ມີການຈົກສະຫຼາກເອົານັກເທດເນາະ. ນ້ອຍ ນ້ອຍຈົກກ່ອນເດີ ມັນຈັ່ງຊິບໍ່ຖືກ ເພາະວ່າມີຈັກອາຈານຂຶ້ນໄປ ຫ້າເນາະ ມີຫ້າອາຈານຂຶ້ນໄປ. ເຮົາ ໂອເຄ ຂ້ານ້ອຍຊິຈົກກ່ອນ ຢ້ານຊິຖືກ ບໍ່ຖືກ ກໍຖືກອາຈານຈັນເນາະ ອາຈານຈັນ. ອາຈານຈັນເພິ່ນ ວັນນັ້ນເພິ່ນຍັງມາ ອັນນ່າ ເພິ່ນວ່າ ໂທນີ້ 5 ປີຍົນໃຫ້ເດີ. ອັນນີ້ຂ້ານ້ອຍວ່າເດືອນໃດ ເດືອນໜຶ່ງ ເພິ່ນວ່າ ອ້າວ ເດືອນໜຶ່ງແມ່ນ ເດືອນໜຶ່ງນີ້ຊິໄປເທດສະໜາເດ້ ມັນຄັນໄດ້ເດືອນໜຶ່ງໂທນີ້ແທນ ບໍ່ ບໍ່ແທນກັນໄດ້ ອັນນີ້ບໍ່ 5 ປີຍົນກໍບໍ່ແທນ. ເພິ່ນວ່າ ໂອເຄ ເດືອນ 2 ຈັ່ງຊິຊອກໃຫ້ ເດືອນ 2 ແລ້ວຈັ່ງໄປ. ເຊິ່ງພວກເຮົາກະ ອັນນ່າ ແຕ່ຂ້ານ້ອຍກໍບໍ່ໄດ້ວິກເນາະ ເພິ່ນກໍໃຫ້ເປັນ ອັນນ່າ ພິທີກອນເນາະ ຜູ້ຊາຍມີສອງຄົນເນາະ ຜູ້ຍິງກັບຜູ້ຊາຍ ຂ້ານ້ອຍເປັນຜູ້ຊາຍ ແລ້ວກໍ ອັນນ່າ ເອື້ອຍສວຍເປັນຜູ້ຍິງ ຢ້ານຊິຜິດ ບໍ່ ເພາະວ່າຂ້ານ້ອຍຊິໄດ້ມິດເສີຍຢູ່ເດ້ ຜູ້ຊາຍບໍ່ໄດ້ເວົ້າຫຍັງ. ໂອເຄເນາະ ຂ້ານ້ອຍກໍມີເທົ່ານັ້ນ. ບໍ່ມີແນວອື່ນເນາະ ອັນນ່າ ຂອງຂວັນເຮົາກະອາທິດໜ້າເນາະ ອາທິດໜ້າເຮົາເປັນທີ່ແຈ້ງ ຮຽນພະຄຳພີຄືເກົ່າ ຮຽນພະຄຳພີປະກາດແລ້ວ ໂອເຄ ຊັ້ນແລ້ວເຮົາກະຊິຮ້ອງເພງສຸດທ້າຍນຳກັນເນາະ. ຂໍພະຄຸນ, ຄວາມຮັກ ແລະ ສັນຕິສຸກທີ່ມາຈາກອົງພະເຢຊູຄຣິດເຈົ້າ ຈົ່ງສະຖິດຢູ່ກັບພໍ່ແມ່ພີ່ນ້ອງທຸກໆທ່ານຕະຫຼອດໄປ. ອາເມນ. ອາເມນ.